ະບາຍດີພໍ່ແມ່ພີ່ນ້ອງ ໄປຖ່າຍຄລິບມື້ວານນີ້ ປ້າ ສອງສາມມື້ກ່ອນນີ້ ຄົນຂະເໝນມາແຊັດມາຢູ່ໃນ IG ເຕັມເລີຍ ແຊັດມາຂ້ອຍກໍບໍ່ເຂົ້າໃຈດອກ ເປັນພາສາຂະເໝນເນາະ ຂ້ອຍກໍບອກຢູ່ວ່າ ຄັນພວກເຈົ້າບໍ່ມາຢູ່ລາວ ພວກເຈົ້າບໍ່ເຂົ້າໃຈດອກວ່າເປັນຫຍັງຂ້ອຍຄືເຂົ້າຂ້າງໄທ. ເອົາແຕ່ສ່ຳນີ້ກໍພໍແຫຼະເນາະ ເວົ້າຫຼາຍຄລິບແຫຼະ ຄັນຢາກໄດ້ຄວາມລະອຽດອີ່ສັງກະກັບໄປເບິ່ງໃນຄລິບເກົ່າໆຂ້ອຍໄດ້ເນາະ ບໍ່ໄດ້ວ່າອີ່ສັງດອກ ໃຜຢາກວ່າຢາກດ່າອີ່ສັງຂ້ອຍກໍບໍ່ໄດ້ວ່າ ບໍ່ໄດ້ເດືອດຮ້ອນ. ຕອນນີ້ເຮົາຊິມາທຸກຄົນມາເບິ່ງຕະຫຼາດກາງຄືນຢູ່ລາວເນາະ ຕະຫຼາດກາງຄືນຢູ່ລາວ ເມື່ອບໍ່ມີເທດສະການ ເມື່ອບໍ່ມີ ເຂົາເອີ້ນວ່າບໍ່ມີຄົນໄທມາຂາຍ ງຽບເຫງົາຂະໜາດ. ຄົນແທບຊິວ່າບໍ່ມີເລີຍ. ມື້ນັ້ນມາກິນກັບເມຍກັບນິຕາ ຂ້ອຍກໍຈົນກັບໄປຄືນ ມັນບໍ່ມີອາຫານຫຼາຍຢ່າງ ຫຼາຍເດ້ ມັນແບບຄົນກໍງຽບແຮງຂະໜາດທຸກຄົນ ແຕ່ວ່າຖາມວ່າມີບໍ່ ກໍມີຄົນຢູ່. ມາ ມາເບະ ຕອນເຮົາຊິພາໝາມາຍ່າງຫຼິ້ນເນາະທຸກຄົນເນາະ ກໍບໍ່ໄດ້ກິນຫຍັງດອກ ມັນບໍ່ມີອາຫານອີ່ສັງທີ່ຫຼາຍຢ່າງທີ່ຈະຕ້ອງແບບຢາກກິນຫັ້ນນະ. ຕອນນີ້ເຮົາກໍຢູ່ແຄມຂອງທຸກຄົນ ມັນມີສອງໂຊນເນາະ ຂ້ອຍບໍ່ເຂົ້າໃຈວ່າເປັນຫຍັງເຂົາຄືຈັດສອງໂຊນ ມັນມີໂຊນໜຶ່ງກັບອີກໂຊນໜຶ່ງ. ລົງມາ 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 come on man. ອອກມາ ດຽວຂ້ອຍຊິໃສ່ມັນມາຈັບໃຫ້ຂ້ອຍແດ່ ເບະ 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 ເອົ້າ ຖິ້ມລົງມາຕິລະ ບໍ່ເອົາຄ່າຝາກມາບໍ່ວະ ບໍ່ເອົາອີກ ໂອ້ ບໍ່ເສຍຄ່າຝາກ ແຕ່ພໍແລ້ວມື້ນັ້ນລະຄືບໍ່ເສຍຄ່າຝາກນຳວ່າຊັ້ນ ມາ ດຽວຊິໃສ່ໃຫ້ມັນຈັບກ້ອງຂ້ອຍແດ່. ໝໍນີ້ຕ້ອງໄດ້ໃສ່ເນາະ ໄຊບີຣຽນນີ້ ໝໍເບະນີ້ແມ່ນບໍ່ໃສ່ກໍໄດ້. ນີ້ກໍຊິພາໄປອາບນ້ຳ ແຕ່ວ່າເຈົ້າບໍ່ໃສ່ບໍ່ໄດ້ເຈົ້າ ເພາະວ່າເຈົ້າໄປເລີຍເດີ. ໄຊບີຣຽນບໍ່ນີ້? ອ້າວ ໃສ່ຜິດທາງ. ຕາເປີດແຟດເລີຍ. ງຽບ ຕະຫຼາດກາງຄືນນີ້ງຽບຂະໜາດທຸກຄົນ ຄົນແບບ ຄົນບໍ່ຫຼາຍ. ລົດນະດາ ເອົາໄວ້ກ່ອນ ຈະມັນຖືກໝາກບ້ານ ລົດເຂົານະດາ. ຄົນມັນບໍ່ຫຼາຍ ມັນບໍ່ມີແນວຊິແບບ ໄປ ໄປ ເອົາອັດຕູ້ບໍ່? ເອົາ ໄປ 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 ໄປຍ່າງເລາະຕະຫຼາດກາງຄືນນີ້ ເພາະຢາກວ່າງຽບ ຕ່າງຈາກຕອນຄົນໄທມາຂາຍເນາະທຸກຄົນເນາະ. ຄົນໄທມາຂາຍນີ້ ປ້າ ຫຼາຍຂະໜາດ. ດຽວກໍວ່າ ໂອ້ ອັນອີ່ຫຍັງກະຍ້ອງໄທ ອີ່ຫຍັງກະຍ້ອງໄທ. ເອົາ ກະອີ່ຫຼີ ມັນຄືຄວາມຈິງ ຂ້ອຍບໍ່ໄດ້ຢາກຕົວະ ກໍເບິ່ງຕິເອົາ ກໍງຽບແລ້ວນີ້. ມາເບະ ມາ ມາພີ້ ບໍ່ເຫັນເຈົ້າບັນດາ ມັນໄປນັ່ງຖ້າຢູ່ໃນໂຕະເລີຍ. ຢູ່ພີ້. ໄປນັ່ງ ໂອ້ຍ ແຕ່ເຕືອແມນຢູ ແມນຢູຊະນະອີກ. ໄປ ຍ່າງເລາະດິນທຸກຄົນ ໄປ come on man. ໄປໃສຕາ ໄປໃສເບື້ອງພຸ້ນ ບໍ່ມີຄົນ ຕະຫຼາດຈັກວ່າງຽບເຫງົາແຮງຂະໜາດທຸກຄົນ. ມື້ນັ້ນມາຫຼິ້ນກະ ມັນແບບ ເຂົ້າມາຄາວດຽວນະ ອາຫານມັນກະແບບ ຄືບໍ່ຮູ້ວ່າ ມັນຊ້ຳກັນໂພດ. ມື້ນັ້ນກະມາ ມີແຕ່ມາກິນລູກຊີ້ນ ແລ້ວກະກັບ. ເບະ ໄປ ໄປ ໄປຫຍັງພຸ້ນ? ແຕ່ວ່າຂ້າງໜ້າ ປະມານມື້ເຂົາດາວຊິມີຄອນເສີດທຸກຄົນ ຄອນເສີດຍັງໂອມ ຍັງໂອມມາລົງເນາະ. ປ້າ ຄົນນີ້ຫຼາຍ ຍາມໃດທີ່ແບບມີຄອນເສີດ ຫຼືວ່າມີສິລະປິນໄທມານີ້ ຂ້ອຍບໍ່ຮູ້ວ່າຄົນປາກເຊຈັກມາແຕ່ໃສ ຄືແບບບໍ່ມີເທດສະການແບບນີ້ນະ. ຄືຕະຫຼາດຂ້ອຍຍ່າງກາຍເມື່ອກີ້ນີ້ ຄົນປະມານໂຕໜຶ່ງສອງໂຕ ຄົນໜ້ອຍດຽວ. ບັດມີເທດສະການແບບ ບໍ່ແມ່ນເທດສະການດອກ ສົມມຸດວ່າມີຄົນໄທອີ່ສັງມາຂາຍເຄື່ອງນີ້ ຄົນນີ້ຈະຫຼາຍແບບຜິດປົກກະຕິ. ຂະໜາດມີເທດສະການຄືກັນໃດ໋ ແຕ່ວ່າເທດສະການທີ່ແບບ ທີ່ບໍ່ແມ່ນຄົນໄທມາ ເທດສະການທີ່ບໍ່ແມ່ນຄົນໄທມາ ຄົນກໍບໍ່ມີອີກ. ຄືວັນບາງໜຶ່ງນີ້ ວັນ ເຂົາເອີ້ນວ່າວັນຊາດເນາະ ແຕ່ວ່າເຂົາຈັດຢູ່ແຖວຂ້າງເຮືອນປ້າຂ້ອຍນະ. ຄົນຂາຍເຄື່ອງແທບຊິບໍ່ມີ ມີຢູ່ປະມານສອງຮ້ານ ຄົນໄປທ່ຽວກໍປະມານບໍ່ຮອດ 10 ຄົນ. ແຕ່ວ່າຄັນມີແບບຄົນໄທເຂົ້າມາລົງນະ ມັນເປັນແບບມັນຫຼາກຫຼາຍ. ຂ້ອຍຢາກໃຫ້ຄົນທີ່ແບບເຂົາເປີດຮ້ານ ລອງໄປເບິ່ງຈຸດນີ້ ຫຼືວ່າລອງໄປທ່ຽວ ລອງໄປເບິ່ງການຂາຍເຄື່ອງຢູ່ຕະຫຼາດຢູ່ໄທເບິ່ງ ລອງມາປັບໃຊ້ກັບບ້ານເຮົາເບິ່ງເນາະ. ອັນນີ້ກໍໄດ້ແຕ່ເວົ້າແຫຼະ ຂ້ອຍກໍໄດ້ ຂ້ອຍບໍ່ແມ່ນເຈົ້າຂອງ ຄັນຂ້ອຍແມ່ນເຈົ້າຂອງນີ້ ຂ້ອຍກໍ ຄືຂ້ອຍໄປໄທຕະຫຼອດເນາະ ຂ້ອຍກໍຊິນຳແທັກຕິກມາໃຊ້ ວ່າການຂາຍເຄື່ອງເຂົາເປັນແນວໃດ. ແຕ່ວ່າຊິມາບັງຄັບໃຫ້ເຮັດຢູ່ນີ້ກໍບໍ່ໄດ້ອີກທຸກຄົນ. ບາງທີເຂົາເອີ້ນວ່າມັນຫາຍາກ ວັດຖຸດິບມັນຫາຍາກ ຄັນໃຫ້ໄປຂາຍແບບໄທ. ແຕ່ວ່າມັນກໍພໍໄດ້ຢູ່ ເພາະວ່າອີ່ຫຍັງກໍນຳເຂົ້າມາແຕ່ໄທເບິດທຸກຢ່າງ. ຄັນເຮົາສັ່ງມາຂາຍ ຄັນເຮົາຢາກແຫວກແນວ ມັນກໍພໍໄດ້ຂາຍຢູ່. ຄືຂ້ອຍເຄີຍເປີດຮ້ານຄືກັນເນາະ ຢູ່ແບບ ເຂົາເອີ້ນວ່າຢູ່ແບບຕະຫຼາດກາງຄືນແບບນີ້ນະ ເຄີຍເປີດຮ້ານຄືກັນ. ແຕ່ວ່າຕອນນັ້ນຂ້ອຍຂາຍກຸ້ງເຕັ້ນ ຄືຢູ່ປາກເຊນີ້ຈະໄປເລາະຫາເບິ່ງໂລດ ຮ້ານທີ່ແບບຂາຍກຸ້ງເຕັ້ນ ທີ່ແບບເອົາກຸ້ງແບບສົດໆມາລອຍຢູ່ໃນອ່າງ ແລ້ວກໍຕັກມາເຮັດແບບກຸ້ງເຕັ້ນ ບໍ່ມີ. ຄືຂ້ອຍມາຂາຍ ພໍຢາກວ່າເຈົ້າແລກຢູ່ໃນປາກເຊ ຄົນນີ້ແບບຍາດກັນກິນ ແຕ່ເສຍຢ່າງດຽວກໍຄື ມັນບໍ່ມີກຸ້ງພຽງພໍທີ່ຈະມາຂາຍ ເພາະວ່າປາກເຊນີ້ມັນບໍ່ມີກຸ້ງນະ. ເວລາຂ້ອຍຢາກໄດ້ກຸ້ງນີ້ ຂ້ອຍຕ້ອງນຳເຂົ້າມາແຕ່ອຸບົນ. ເວລາເອົາກຸ້ງເຂົ້າມາປຸບ ເອົາມາ 10 ໂລນີ້ຕາຍໄປແລ້ວ 2 ໂລ ມັນກໍເລີຍຫຼຸບທຶນ. ຂະໜາດຂາຍ 2 ໂລຍັງກຳໄລເດ້ຫັ້ນນະ. ໄປໃສເບະ? ພາໝໍນີ້ມາຍ່າງຫຼິ້ນເນາະ ສອງອ້າຍນ້ອງ. ໄປໃສ? ມານີ້ມາ. ຕາເວັນຕົກດິນທຸກຄົນ. ເບະ ຕອນນີ້ສອງເອື້ອຍນ້ອງກະມາ ເບະ ກິນກຸ້ງນີ້ເນາະ. ນັ່ງເບິ່ງຕິ ງຽບ. ຄົນສ່ວນຫຼາຍເຂົ້າມານີ້ ເຂົ້າມາຍ່າງຊື່ໆ ເຂົາບໍ່ມາກິນຫຍັງ. ອ່ະ ຢາກຈະເຜັດ ໃສ່ໜ້ອຍໜຶ່ງ. ມຶງຫາເບິ່ງຜູ້ສາວຝຣັ່ງ ຢາກກິນນ້ຳເບິ່ງ ຢາກກິນນ້ຳ. ເສົາອາທິດຈະພາລູກມາຍ່າງຫຼິ້ນນີ້ເນາະ. ມື້ອື່ນໄປດອງ ເສົາເຂດນອກຊິຖ່າຍບັນຍາກາດດອງໃຫ້ທຸກຄົນເບິ່ງເດ້. ຄືຂ້ອຍກໍບໍ່ຢາກເວົ້າລະ ເວົ້າໄປບາງຄົນເຂົາກໍບໍ່ເຂົ້າໃຈ ແຕ່ໃຜທີ່ຕິດຕາມຂ້ອຍກໍໜ້າຈະຮູ້ດີເນາະວ່າຂ້ອຍເຂົ້າຂ້າງໃດ. ໃຜຢາກດ່າຢາກວ່າຫຍັງ ຂ້ອຍກໍບໍ່ວ່າຫຍັງເນາະ. ເຂົາບໍ່ໄດ້ມາຢູ່ປະເທດລາວຄືຂ້ອຍ ເຂົາບໍ່ເຂົ້າໃຈ. ບາງຄົນຢູ່ພຸ້ນ ຢູ່ຕ່າງປະເທດພຸ້ນ ແລ້ວກໍມາເວົ້າໃສ່ວ່າ ເລື່ອງປະຫວັດສອກປະຫວັດສາດ. ຂ້ອຍບໍ່ຈັກປະຫວັດສາດ ຍັງວ່າຂ້ອຍເປັນໄວລຸ້ນເຈນຊີເນາະ. ຮູ້ແຕ່ວ່າຂ້ອຍເກີດມານະ ຂ້ອຍເຫັນໄທຢູ່ຄຽງຂ້າງ ຂ້ອຍກໍຕ້ອງເຂົ້າຂ້າງໄທ. ບາງຄົນກໍວ່າຍ້ອນຂ້ອຍ ວ່າຂ້ອຍໄປຍຸແຍ່ ຈຶ່ງໃຫ້ຄົນໄທໄປຜິດກັນກັບຄົນຂະເໝນ ເປັນບ້າບໍ? ເຂົາສອງປະເທດນະ ເຂົາຜິດກັນຢູ່ແລ້ວ ຂ້ອຍພຽງແຕ່ເຂົ້າຂ້າງໄທເນາະ. ຈະໄປຍຸແຍ່ຈັ່ງໃດ? ຂ້ອຍບໍ່ໄດ້ມີສິດແບບໄປຍຸແຍ່. ບາງຄົນກໍວ່າ ໂອ້ ເຈົ້ານີ້ແຫຼະໄປຍຸແຍ່ໃຫ້ F16 ໄປຖິ້ມລະເບີດ. ບໍ່ແມ່ນ. ມັນຂຶ້ນກັບປະເທດເຈົ້າເອງ ຂຶ້ນກັບປະເທດເຈົ້າເອງເນາະ ໄປເຮັດໃຫ້ໄທຢາກຖິ້ມລະເບີດ ມັນບໍ່ໄດ້ກ່ຽວກັບຂ້ອຍ. ຂ້ອຍໄປສັ່ງໃຜຫ້າມໃຜບໍ່ໄດ້ດອກ. ມາ ມາເບະ ມາຖ່າຍຄລິບເບະ. ອາຈານ ອາຈານ ວ່າຊັ້ນກໍໄປນຳເນາະ ສອງໂຕນີ້ ເປັນຈັ່ງໃດ? ໃຄແນ່ວ່າສອງຄົນຖືກກັນເນາະທຸກຄົນເນາະ. ສອງໂຕນີ້ເພິ່ນຖືກກັນ ກໍເລີຍໄປນຳກັນໄດ້. ບັກອີນ້ອຍໆນະບໍ່ໄປ ຢ່າມັນຊິຫາຍບັກ ອັນ ນີ້ ເອົາເບິ່ງກ້ອງໄວ້ ເບິ່ງ ເຫັນໄໝ? ຢ່າ ດູ ດ່າຜູ້ສາວ ດ່າຜູ້ສາວ. ເອົາເບ ຂ້ອຍຢາກໄປຂີ່ລົດ. ນີ້ຈັກໜ່ອຍຈະໄປຂີ່. ມາ ມາ ທະເບະ ທະເບະ. ອັນນີ້ກໍບ່າວວາລິນ ເຈົ້າບໍ່ກິນບໍ່? ບໍ່ ໄປແມ່ໄປຂີ່ລົດ. ຢຸດ ຢ່າແລ່ນ. ອ່ະ ຊື້ນ້ຳມາໃຫ້ໝາ ແຕ່ວ່າຄົນຊິກິນກ່ອນ. ຕອນນີ້ກະກັບມາຮອດບ້ານແລ້ວເນາະທຸກຄົນເນາະ ກັບມາຮອດບ້ານແລ້ວ. ອັນນີ້ກະຊິເວົ້າເປັນຄລິບສຸດທ້າຍເນາະ ສຳລັບຄົນທີ່ມັກແຄປບັນທຶກຄລິບຂ້ອຍໄປລົງຢູ່ໃນກຸ່ມຄົນຂະເໝນ ແລ້ວກະໃຫ້ຄົນຂະເໝນມາດ່າຂ້ອຍຫັ້ນນະ. ຄືໃຜຢາກເວົ້າຫຍັງກະເວົ້າເນາະ ຂ້ອຍບໍ່ໄດ້ຊີຣຽສອີ່ສັງ ໃຜຢາກແຊັດມາດ່າມາຫຍັງກະຕາມເນາະ. ອີກຢ່າງຂ້ອຍກະບໍ່ເຂົ້າໃຈພາສາຂະເໝນອີກ ແຊັດມາໂລດ ບໍ່ໄດ້ວ່າອີ່ສັງ. ມີແຕ່ເຈົ້າກັບຂ້ອຍກະແຄ່ຄວາມຄິດມັນຕ່າງ ຄວາມເຫັນມັນຕ່າງກັນກະສ່ຳນັ້ນ. ເຈົ້າກະບໍ່ໄດ້ຜິດ ຂ້ອຍກະບໍ່ໄດ້ຜິດ ເຈົ້າຜິດພຽງແຕ່ເຈົ້າເອົາຄລິບຂ້ອຍໄປລົງ. ແຕ່ຂ້ອຍກະບໍ່ໄດ້ວ່າອີ່ສັງດອກ ເອົາໄປລົງໂລດ. ຂ້ອຍມັນຜ່ານມາຫຼາຍໂຊກໂຊນແລ້ວ ເລື່ອງທີ່ຄົນດອກຄົນດ່າ ຂ້ອຍບໍ່ໄດ້ຊີຣຽສອີ່ສັງເນາະ. ອັນນີ້ກະຝາກໄວ້ຊື່ໆ ແລ້ວກະເຂົາຊິມາເວົ້າເລື່ອງ ອັນນີ້ກະໂພສໃໝ່ ມື້ນີ້ກະມີຄົນມາໃຫ້ຂ້ອຍເບິ່ງອີກ ເຂົາໂພສອີກແລ້ວ ເຂົາໂພສອີກແລ້ວ ໂພສກະໂພສເລີຍເນາະ ເຂົາບໍ່ໄດ້ວ່າອີ່ສັງ. ອັນນີ້ແຮ່ງໂພສແຮ່ງໜັກກວ່າເກົ່າພຸ້ນ ເລື່ອງປະຫວັດສອກປະຫວັດສາດ 1000 ປີ 2000 ປີກ່ອນພຸ້ນ. ອັນນີ້ຂ້ອຍແຮ່ງບໍ່ຮູ້ຄັກ ຂ້ອຍພວມ 30 ກວ່າປີ ເຈົ້າຊິເອົາເລື່ອງ 4-5,000 ປີມາໂພສ ຂ້ອຍກະບໍ່ຈັກນຳດອກ ບໍ່ຈັກເນາະ ຍຸກຫອກຍຸກຫີນພຸ້ນ ໃຜຊິໄປຮູ້ນຳ. ຮູ້ແຕ່ວ່າປັດຈຸບັນນີ້ມັນເປັນຈັ່ງໃດ. ຄັນມີແຕ່ຢາກຮູ້ຫຍັງ ມັນບໍ່ໄດ້ມີແຕ່ຂ້ອຍຄົນດຽວດອກທີ່ຄິດແບບນີ້ນະ. ເຈົ້າລອງມາຖາມຄົນລາວເບິດໃນທົ່ວປະເທດລາວນີ້ ເຂົາຄິດຈັ່ງໃດ ແລ້ວເຈົ້າຊິຮູ້. ລອງມາຖາມເບິ່ງເນາະ ລອງມາຖາມເບິ່ງຄົນລາວຢູ່ນີ້ ແລ້ວກະລອງມາໃຊ້ຊີວິດຢູ່ລາວເບິ່ງ ມັນຊິເປັນຈັ່ງໃດກະ ເຈົ້າຊິຮູ້ເອງນະ. ໂອ້ ມັນເປັນຈັ່ງຊີ້ນີ້ເອງເນາະ. ອັນນີ້ເຈົ້າຢູ່ໄກເຈົ້າອາດຈະບໍ່ຮູ້ ອັນນີ້ກະເຂົ້າໃຈເນາະ ບໍ່ໄດ້ຜິດບໍ່ໄດ້ຖຽງໃຜດອກ. ແລ້ວກະຂ້ອຍກະບໍ່ໄດ້ຄຽດແຄ້ນຄົນກຳປູເຈຍ ບໍ່ໄດ້ຄຽດແຄ້ນຄົນຂະເໝນອີ່ສັງດອກເນາະ. ປະຊາຊົນເຂົາກະບໍ່ຮູ້ ປະຊາຊົນຕາດຳໆອີ່ສັງ ພຽງແຕ່ ເຂົ້າໃຈບໍ່ ຄຳວ່າແບບຜູ້ນຳ ເຈົ້າເຫັນບໍ່ ໂຕເລື່ອງທີ່ມັນຕົກໃສ່ປ້ຳນ້ຳມັນ. ອັນນີ້ເຈົ້າອາດຈະບໍ່ໄດ້ຕິດຕາມຂ່າວ ອາດຈະບໍ່ຮູ້. ເອົ້າ ຊິເວົ້າອັນນີ້ເປັນຄລິບ ນີ້ເປັນຄລິບສຸດທ້າຍເນາະ. ຂ້ອຍກະຊິໃຊ້ຊີວິດປະຈຳວັນ ຖ່າຍວລັອກອີ່ຫຍັງຂອງຂ້ອຍໄປ. ຂ້ອຍກະບໍ່ຢາກຊີຣຽສປານໃດດອກກັບແບບນີ້ນະ. ຈັ່ງໃດກະສູ້ໆເດີ ຄົນໄທທຸກຄົນ. ຂ້ອຍກະຍັງຄືເກົ່າເນາະ ໃຜຢາກວ່າຈັ່ງໃດກະຕາມ. ເຈີກັນຄລິບໜ້າທຸກຄົນ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເດີ. ດຽວມື້ອື່ນເຮົາໄປດອງແຖວເຂດນອກໆ ຊິຖ່າຍບັນຍາກາດໃຫ້ທຸກຄົນເບິ່ງ ການໃຊ້ຊີວິດແບບແຕ່ງງານແບບຢູ່ເຂດຊົນນະບົດ ມັນເປັນຈັ່ງໃດຢູ່ລາວ. ບາຍບາຍທຸກຄົນ ເຈີກັນຄລິບໜ້າ. ບາຍບາຍ ຂອບໃຈຫຼາຍໆເດີ ຂອບໃຈຄົນໄທທຸກຄົນເນາະ ທີ່ຄອມເມັນໃຫ້ກຳລັງໃຈຕະຫຼອດ. ໃຜຊິດ່າກະດ່າໄປ ບໍ່ໄດ້ຊີຣຽສອີ່ສັງເນາະ. ມັນບໍ່ໄດ້ເຮັດໃຫ້ຂ້ອຍກິນເຂົ້າບໍ່ແຊບ ຂ້ອຍກະຍັງກິນເຂົ້າແຊບຄືເກົ່າຢູ່. ແລ້ວກະເຫັນຫຼາຍຄລິບເຂົາມັກຖາມວ່າ ບິກໃຫຍ່ໄປໃຊ້ອີ່ສັງຄືໜ້າໃສແທ້. ໄປກັບກ້ອງເນາະ ຂ້ອຍປ່ຽນກ້ອງໃໝ່ Action Camera 5 Pro ມັນກະເລີຍເຮັດໃຫ້ໜ້າຂ້ອຍໃສ. ເອົ້າ ບາຍບາຍທຸກຄົນ.